ະບາຍດີທ່ານຜູ້ຟັງ, ມາພົບກັບຂ້າພະເຈົ້າ ໂລມອນ ສີຫະລາດ. ມື້ນີ້ຂ້າພະເຈົ້າມີຫົວຂໍ້ທີ່ຈະມານຳສະເໜີ Java for Beginners ການສອນ Java ພື້ນຖານ. ເນື້ອຫານີ້ເໝາະສຳລັບກັບຜູ້ໃດທີ່ສົນໃຈຢາກຈະເລີ່ມຮຽນ ຫຼືວ່າຢາກຈະເລີ່ມສຶກສາການຂຽນໂປຣແກຣມດ້ວຍພາສາ Java. ເນື້ອຫານີ້ບໍ່ຈຳເປັນຕ້ອງຮຽນຮູ້ພາສາໂປຣແກຣມໃດມາກ່ອນກໍໄດ້, ເພາະວ່າເຮົາຈະສອນຕັ້ງແຕ່ເລີ່ມຕົ້ນ, ຕັ້ງແຕ່ການເຊັດອັບໂປຣເຈັກຈົນຮອດຂຽນເປັນໃນລະດັບພື້ນຖານເນາະ. ຕໍ່ໄປນີ້ດຽວເຮົາຈະອະທິບາຍກ່ຽວກັບວ່າຫົວຂໍ້ ຫຼືວ່າເນື້ອຫາຂອງທູຕໍຣຽວນີ້ ເຮົາຈະສອນຫຍັງແດ່. ໂອເຄ, ເຮົາກໍຈະມານຳສະເໜີວ່າ Java ແມ່ນຫຍັງ, ແລ້ວເຮົາກໍຈະມາຮຽນຮູ້ກັບ syntax ຂອງພາສາ Java, ຮຽນຮູ້ກັບ Java variable ແລະ data type ຕ່າງໆ ວ່າ data type ຂອງແຕ່ລະໂຕເຮັດຈັ່ງໃດ, ເຮັດວຽກຈັ່ງໃດ ແລະ ເໝາະໃຊ້ສຳລັບຫຍັງ, ບໍ່ເໝາະໃຊ້ສຳລັບຫຍັງ. ດຽວເຮົາຈະອະທິບາຍລາຍລະອຽດໃນເນື້ອຫາຂອງ Java variable ແລະ data type. ສ່ວນຫົວຂໍ້ທີສາມແມ່ນເຮົາຈະເວົ້າເຖິງວ່າ Java user input ຫຼືວ່າການສະແກນເນີ. ຄວາມໝາຍຫົວຂໍ້ນີ້ກໍຄື ເວລາເຮົາຂຽນໂປຣແກຣມແລ້ວ ເຮົາຢາກໃຫ້ມີການໂຕ້ຕອບລະຫວ່າງຜູ້ໃຊ້ກັບໂປຣແກຣມ, ໃຫ້ມີການໂຕ້ຕອບກັນແນວໃດ, ເຮົາປ້ອນຄ່າຫຍັງເຂົ້າໄປ ແລ້ວໃຫ້ໂປຣແກຣມຄຳນວນບໍ່, ແລ້ວໃຫ້ໂປຣແກຣມສະແດງຫຍັງອອກມາ, ປະມານນີ້ເນາະ ຫົວຂໍ້ນີ້. ແລ້ວກໍມາຮຽນຮູ້ກັບ Java Operator ຈະເປັນເລື່ອງການຄິດໄລ່ ຫຼືວ່າຄຳນວນຕ່າງໆ, ສັນຍະລັກໃນການຄຳນວນ, ບວກ ລົບ ຄູນ ຫານ ຫຼືວ່າໃຫຍ່ກວ່າ ຫຼື ນ້ອຍກວ່າ ເທົ່າກັບ ບໍ ອີ່ຫຍັງປະມານນີ້. ຫົວຂໍ້ທີຫ້າ ເຮົາກໍຈະມາເວົ້າເຖິງການສ້າງເງື່ອນໄຂໃນການຕັດສິນໃຈໃຫ້ກັບໂປຣແກຣມຕ່າງໆ ໃນການເຮົາສ້າງ ກັບໂປຣແກຣມຕ່າງໆທີ່ເຮົາສ້າງຂຶ້ນ, ຢ່າງເຊັ່ນເງື່ອນໄຂຂອງ if else ໃນການຕັດສິນໃຈ ຖ້າວ່າຖືກຕ້ອງເຮັດຫຍັງ, ບໍ່ຖືກເຮັດຫຍັງ. ກໍຈະມີ if else ແລະ switch case ທີ່ເຮົາຈະສອນ. ຫົວຂໍ້ທີຫົກກໍຈະປະກອບມີການວົນລູບ, ການວົນຮອບໃນການເຮັດອັນໃດອັນໜຶ່ງຊ້ຳເກົ່າເລື້ອຍໆ, ຕ່າງແຕ່ວ່າໄດ້ຜົນຮັບທີ່ແຕກຕ່າງກັນ. ກໍຈະປະກອບມີ for, do while, while ແລ້ວກໍ for each. ຄວາມໝາຍຂອງແຕ່ລະໂຕແມ່ນເຮົາຈະມາເວົ້າລົງເລິກໃນເວລາເຮົາໄປຮຽນເນາະ, ໃນ EP ທີຫົກເນາະ. ສ່ວນຫົວຂໍ້ທີເຈັດແມ່ນຈະເວົ້າເຖິງການສ້າງ array ບໍ, ການໃຊ້ງານກ່ຽວກັບ array, array ໜຶ່ງມິຕິ, ສອງມິຕິ, ສາມມິຕິ, ເຮົາຈະເຮັດຈັ່ງໃດ ແລະ ຈັດການຈັ່ງໃດ ແລະ ໃຊ້ສະເພາະຫຍັງ. ເນື້ອຫານີ້ແມ່ນເຮົາຈະເວົ້າເຖິງ ຫົວຂໍ້ນີ້ເຮົາຈະເວົ້າລາຍລະອຽດເລີຍເນາະ. ແລ້ວກໍຈະໄປຮຽນຮູ້ກ່ຽວກັບ Java Method ວ່າ ໄອ້ method ນີ້ຊື່ວ່າ ເປັນຫຍັງເຮົາຄືຕັ້ງ method ນີ້, method ນີ້ເຮັດວຽກຈັ່ງໃດ ແລະ ການສ້າງ method ຫຼາຍໆ method ເຮົາຕ້ອງເຮັດແນວໃດເນາະ. ແລ້ວກໍມາຮຽນຮູ້ກັບ Java Parameter. ເຮົາຮຽນຮູ້ method ແລ້ວ ແລ້ວເຮົາກໍຕ້ອງມາຮຽນຮູ້ Parameter. ຫຼັງຈາກຮຽນຮູ້ Parameter ແລ້ວ ເຮົາກໍຕ້ອງມາຮຽນຮູ້ການ override method, ການຂຽນ method ທີ່ຄືກັນ ຕ່າງແຕ່ Parameter ແຕກຕ່າງກັນ. ຫົວຂໍ້ສາມຫົວຂໍ້ນີ້ຈະໄປນຳກັນ, ເຮົາກໍເລີຍເອົາມາປະໄວ້ທ້າຍເນາະ. ໂອເຄ, ເນື້ອຫາຫຼັກໆເຮົາປະມານນີ້ໃນ tutorial ນີ້ ຈະເປັນໃນລະດັບຂອງ beginner ເລີຍ, ສະເພາະຂອງຜູ້ທີ່ຢາກຮຽນເລີຍ. ສິ່ງທີ່ເຮົາຕ້ອງ set up ມີຫຍັງແດ່? ໜຶ່ງແມ່ນເຮົາຈະຕ້ອງລົງ Java SDK ແລ້ວກໍຈະຕ້ອງຕິດຕັ້ງ Visual Code ແລ້ວກໍເຮົາກໍມາ set up ອັນ environment ມັນ ແລ້ວກໍມາ test ເບິ່ງວ່າ Java ເຮົາໃຊ້ງານ ກຽມພ້ອມໃຊ້ງານແລ້ວບໍ່, ແລ້ວເຮົາກໍຈະມາສ້າງໂປຣເຈັກ ແລ້ວກໍ test ເບິ່ງເນາະ. ໂອເຄ, ເຮົາມາເລີ່ມກັນເລີຍ. ເຮົາເຂົ້າໄປ Google ເນາະ. ຕົວນີ້ເຮົາກໍ search ຄຳວ່າ Java ໂອເຄ, ເຮົາມາຕໍ່ກັນ ແລ້ວເຮົາກໍມາເຂົ້າທີ່ Java SE ແລ້ວກໍ Development ແລ້ວກໍ search ເບິ່ງວ່າ search ໄປເລີຍ. ຫຼັງຈາກທີ່ເຮົາ search ແລ້ວ ມັນກໍຈະມາຫາຕົວນີ້ເນາະ. ເຮົາກໍຄລິກເຂົ້າໄປລິງເພື່ອໄປດາວໂຫຼດ Java JDK ກັນ. ຫຼັງຈາກທີ່ວ່າມັນເຂົ້າມາໜ້ານີ້ແລ້ວ ເຮົາກໍມາເລືອກເອົາ accept ນີ້ ແລ້ວເຮົາກໍເບິ່ງລະບົບປະຕິບັດການ Windows ເຮົາວ່າລະບົບປະຕິບັດການ Windows ເຮົາແມ່ນເວີຊັນໃດ, 64 ບິດບໍ ຫຼືວ່າ 32 ບິດ. ຄັນ 64 ບິດ ເຮົາກໍຄລິກເອົາຕົວນີ້ ແລ້ວກໍດາວໂຫຼດເອົາເນາະ ແລ້ວກໍໄປຕິດຕັ້ງໃຫ້ສົມບູນ. ຫຼັງຈາກນັ້ນ ເຮົາກໍມາ ຫຼັງຈາກທີ່ເຮົາຕິດຕັ້ງ Java SDK ແລ້ວເນາະ ເຮົາກໍມາຕິດຕັ້ງ Visual Code. Visual Code ນີ້ກໍບໍ່ຍາກ ມີແຕ່ເຮົາເຂົ້າໄປຕາມລິງວ່າ ຂຽນວ່າ code.visualcode.com ແລ້ວມັນຈະຂຶ້ນໜ້ານີ້ມາເລີຍ. ເຮົາກໍພຽງແຕ່ຄລິກດາວໂຫຼດ ແລ້ວກໍໄປ set up ເອົາເລີຍເນາະ ງ່າຍໆ. ຖ້າວ່າມີຫຍັງຍັງເຮັດບໍ່ໄດ້ເນາະ ກໍສາມາດຄອມເມັນລົງໃຕ້ກ້ອງວິດີໂອໄດ້. ໂອເຄ ຫຼັງຈາກທີ່ເຮົາໂຫຼດແລ້ວແລ້ວ ເຮົາກໍຈະມາເຊັດອັບໃຫ້ພາສາ Java ສາມາດຣັນໃນເຄື່ອງເຮົາໄດ້. ໂອເຄ ເຮົາເຂົ້າມາເລີຍ ເຂົ້າມາທີ່ environment ເນາະ ເຮົາເຂົ້າໄປທີ່ environment environment ນີ້ເຫັນບໍ່? ເຂົ້າມາທີ່ environment ນີ້ ແລ້ວເຮົາກໍໄປກົດ new ແລ້ວຂຽນໃສ່ວ່າ Java ເນາະ ແລ້ວເຮົາໄປເລືອກເອົາໄຟລ໌ທີ່ວ່າເຮົາດາວໂຫຼດ ແລ້ວເຮົາໄປເລືອກເອົາພາດທີ່ວ່າເຮົາໄດ້ຕິດຕັ້ງພາສາ Java ໄວ້ກ່ອນໜ້ານີ້ເນາະ. ເຂົ້າມາ ເຮົາກໍຄລິກ browse directory ນີ້ ແລ້ວກໍເລືອກເອົາຊ່ອງ C ເນາະ ແລ້ວກໍເລືອກເອົາ ເຮົາລົງເວີຊັນໃດ ເຮົາກໍໄປເລືອກເອົາເວີຊັນນັ້ນ 32 ບິດບໍ ຫຼື 64 ບິດ. ຄັນ 64 ບິດ ເຮົາກໍເຂົ້າໄປ ແລ້ວເຮົາເລືອກເປັນ Java. ເມື່ອກີ້ນີ້ເຮົາລົງແມ່ນຕົວໃດ? ເຮົາລົງອາດຈະເປັນເວີຊັນ 12 ບໍ 12.0.2 ດຽວເຮົາກໍເລືອກເອົາ .bin ນີ້ ແລ້ວກໍກົດໂອເຄໄປເລີຍນະ. ຫຼັງຈາກນັ້ນເຮົາເຮັດຕົວເທິງແລ້ວແລ້ວເນາະ ຕົວເທິງກໍຈະມີ Java ແລ້ວກໍ Java 4 ເນາະ ສອງຕົວ. ຫຼັງຈາກແລ້ວສອງຕົວນີ້ແລ້ວ ເຮົາກໍເຂົ້າມາຕົວນີ້ ແລ້ວສັງເກດເບິ່ງວ່າເຫັນຄຳວ່າພາດນີ້ ຄຳວ່າພາດ ແລ້ວກົດ edit ກົດ edit ແລ້ວເຮົາເພີ່ມເຂົ້າຕົວໜຶ່ງ ເພີ່ມເຂົ້າ ແລ້ວເຮົາໄປ browse ເອົາໄຟລ໌ຊື່ວ່າ Java ຕົວເກົ່າເອົາມາໃສ່ ຕົວເກົ່າເຮົາເນາະ ເອົາມາໃສ່. ແລ້ວເຮົາກໍກົດໂອເຄ ກົດໂອເຄແລ້ວ ເພາະວ່າຂອງຂ້ອຍໄດ້ຕິດຕັ້ງມາແລ້ວເນາະ Java ຢູ່ໃສ ຢູ່ໃສ ໄດ້ຕິດຕັ້ງມາແລ້ວ ກໍເລີຍຈະບໍ່ ເດໆ ຢູ່ນີ້ ກໍເລີຍຈະບໍ່ແອັດເຂົ້າອີກເນາະ. ອອກ ແລ້ວຕົວເທິງກໍຄືກັນ ຕົວເທິງຕົວນີ້ ເຮົາກໍແກ້ໄຂຄືກັນ ແລ້ວກໍແອັດເຂົ້າຄືກັນ. ຫຼັງຈາກທີ່ເຮົາເຊັດອັບແລ້ວແລ້ວເນາະ ເຊັດອັບແລ້ວແລ້ວ ເຮົາກໍກົດໂອເຄໃຫ້ອອກມາ ແລ້ວເຮົາມາເທສເບິ່ງ ບາດນີ້ເຮົາມາເທສເບິ່ງ ໂດຍການກົດປຸ່ມ Windows ແລະ R ແລ້ວຂຽນໃສ່ຄຳວ່າ cmd ນະ ເຮົາມາຂຽນເບິ່ງຄຳວ່າ Java ຖ້າວ່າມັນອອກມາໃນຄຳສັ່ງຫຼາຍໆແບບນີ້ ສະແດງວ່າຖືກຕ້ອງແລ້ວ ເຮົາເຊັດອັບໂປຣເຈັກຖືກຕ້ອງແລ້ວ. ແລ້ວເຮົາກໍມາເບິ່ງວ່າພາສາ Java 4 ເດ ມີບໍ່? ໂອເຄ Java 4 ກໍມີ ສະແດງວ່າເຮົາໄດ້ເຊັດອັບພາສາ Java ສຳເລັດແລ້ວ. ເຫຼືອນັ້ນມີແຕ່ເຮົາເລີ່ມສ້າງໂປຣເຈັກ ແລ້ວກໍຂຽນເນື້ອຫາຕ່າງໆ ໃນກ່ຽວກັບພາສາ Java ນັ້ນແຫຼະ. ໂອເຄ ເຈີກັນໃນວິດີໂອຕໍ່ໄປ.